າຍດີທຸກຄົນ, ມື້ນີ້ກະເຂົ້າຄົວນຳກັນອີກເຊັ່ນເຄີຍເນາະ. ແຕ່ວ່າກ່ອນທີ່ວ່າຈະໄປຮັບຊົມຄລິບ ກະຢ່າລືມເນາະ ກົດໄລ ກົດຕິດຕາມ ກົດ Subscribe ເພື່ອວ່າເປັນກຳລັງໃຈໃຫ້ກັບເຈົ້າຂອງຊ່ອງແດ່ເນາະທຸກຄົນເນາະ. ອັນນີ້ທີ່ເຫັນຢູ່ນີ້ກະຄື ມື້ນີ້ຫັ້ນຈະພາມາເຮັດລາບຊີ້ນງົວ ແລ້ວກະແກງເຄື່ອງໃນໃສ່ຜັກກາດ ກິນແຊບໆເນາະທຸກຄົນເນາະ ໃນຊ່ວງທີ່ວ່າອາກາດໜາວໆແບບນີ້. ແລ້ວທີ່ເຫັນນີ້ກະຄືຈະເປັນໃນສ່ວນທີ່ວ່າຊີ້ນທີ່ວ່າເຮົາໄປເອົາມາແບບໃໝ່ໆສົດໆ ມາເຮັດເລີຍໄດ໋ນີ້ທຸກຄົນນີ້ເນາະ. ນີ້ຢ່າງທີ່ເຫັນຢູ່ໃນຖາດ ຫຼືວ່າໃນເທຣໂຕນີ້ນີ້ກະຄືຈະເປັນທັງຊີ້ນງົວ ແລ້ວກະຈະເປັນທັງເຄື່ອງໃນທີ່ວ່າເຮົາຈະເອົາມາໃຊ້ເຮັດລາບ ແລ້ວກະແກງໃນມື້ນີ້ເນາະທຸກຄົນເນາະ. ເຊິ່ງວ່າອັນນີ້ກະເປັນສ່ວນທີ່ວ່າເຮົາໄປເອົາເອງຈາກຟາມເລີຍທຸກຄົນ. ຢ່າງຖ້າວ່າເຮົາໄປຊື້ຕາມທ້ອງຕະຫຼາດຊີ້ກະໄດ້ບໍ່ ໄດ້ເນາະ, ແຕ່ວ່າມັນກະໄດ້ໜ້ອຍເດ້ທຸກຄົນ. ແລ້ວສ່ວນເຄື່ອງໃນເຄື່ອງຫຍັງຊີ້ກະຈະບໍ່ໄດ້ຄົບແບບນີ້ເນາະ. ແຕ່ຖ້າວ່າເຮົາໄປເອົາຢູ່ຟາມ ເຮົາໄປຊື້ຍົກໂຕເລີຍແບບນີ້ ເຮົາກະຈະໄດ້ທັງໝົດເລີຍຂອງງົວໂຕໜຶ່ງວ່າຊັ້ນຊະເນາະ. ແຕ່ວ່າອັນນີ້ກະໃນທຸກໆປີກະຈະເປັນຊ່ວງທີ່ວ່າສະປຣິງ ຫຼືວ່າຊັມເມີ ອາກາດດີໆ ກະຈະໄປເອົາມາໄວ້ແບບນີ້ເນາະ. ແຕ່ວ່າເຮົາກະມາເກັບໄວ້ໃນຕູ້ແຊ່ແຂງ ຫຼືວ່າຕູ້ຟຣີເຊີ ເພື່ອເອົາໄວ້ກິນຍາມຊ່ວງທີ່ວ່າລະດູໜາວແບບນີ້ເນາະທຸກຄົນເນາະ. ອັນນີ້ກະຈະເປັນຊີ້ນກ້ອນ ຊີ້ນເນື້ອເນາະ, ຊີ້ນທີ່ວ່າເປັນສ່ວນຂອງຊີ້ນກ້ອນ ຊີ້ນເນື້ອງົວສົດໆເລີຍ. ອັນນີ້ເຮົາກະຈະມາຊອຍມາປາດເອົາໃນສ່ວນຂອງທີ່ເປັນເອັນ ເປັນຫຍັງຫຍາບໆມັນອອກເນາະ. ແຕ່ວ່າເຮົາຈະໃຊ້ແຕ່ໃນສ່ວນທີ່ວ່າເປັນຊີ້ນເນາະ ທີ່ເຮົາຈະມາເຮັດລາບໃນມື້ນີ້, ເຊິ່ງວ່າກະຈະຊອຍໃຫ້ເປັນເສັ້ນນ້ອຍໆ ຫຼືເປັນຕ່ອນນ້ອຍໆ ບາງໆ ຫັ້ນແຫຼະທຸກຄົນ. ອັນນີ້ກະຄ່ອຍໆເບິ່ງໄປຕາມຄລິບເນາະທຸກຄົນເນາະ, ທຸກສະເຕັບ ທຸກຂັ້ນຕອນການເຮັດວ່າມີແນວໃດເນາະ. ອັນນີ້ກະເຊິ່ງວ່າຄົນສ່ວນຫຼາຍຄົນເອເຊຍເຮົາຊີ້ກະຈະຮູ້ດີຢູ່ແລ້ວເນາະ, ເພາະວ່າຄົນແຖບເອເຊຍເຮົາກະຄືຈະກິນລາບກິນກ້ອຍປົກກະຕິແລ້ວຊີ້. ອັນນີ້ເຮົາກະເພື່ອວ່າຄົນໃດທີ່ເຂົາເຈົ້າຍັງບໍ່ເຄີຍກິນ ຫຼືວ່າເຮັດເອງບໍ່ເປັນຊີ້ ກະລອງເບິ່ງການເຮັດໄປນຳກັນເນາະທຸກຄົນ.ໃນການເຮັດລາບເນື້ອແບບນີ້ ຫຼືວ່າລາບຊີ້ນງົວແບບນີ້ ຖ້າຜູ້ໃດທີ່ວ່າບໍ່ຢາກຊອຍກະສາມາດສັບໃຫ້ໝຸ່ນໆແຫຼກໆກະໄດ້ເນາະທຸກຄົນເນາະ. ແຕ່ວ່າສ່ວນຫຼາຍກະບ້ານເຮົານິຍົມເຮັດກະຈະຊອຍແລບໆນ້ອຍໆບາງໆແບບນີ້ເນາະ. ກະຈະປະມານນີ້ເນາະ ຊີ້ນ ສຳລັບຊີ້ນເນື້ອງົວທີ່ວ່າເຮົາຊອຍໄວ້ແລ້ວເນາະ ຊີ້ກະຈະພັກໄວ້ກ່ອນ ແລ້ວກະຈະໄປເບິ່ງໃນຂັ້ນຕອນຂອງຕໍ່ໄປ ກະຄືເຮົາຈະມີໃນສ່ວນຂອງໃບຂີ້ຫູດເນາະທຸກຄົນ ໃບຂີ້ຫູດ ແລ້ວກະຂ່າ. ອັນນີ້ກະຈະມາຊອຍໃຫ້ເປັນຕ່ອນນ້ອຍໆຄືກັນເນາະ ເພາະວ່າເວລາທີ່ວ່າເຮົາເຮັດລາບຊີ້ ໃສ່ຂ່າ ຕະໄຄ ໃບມະກູດ ອີ່ຫຍັງພວກນີ້ ມັນຈະຊ່ວຍໃຫ້ຫອມເນາະທຸກຄົນເນາະ. ແຕ່ວ່າອັນນີ້ເຮົາບໍ່ໄດ້ໃສ່ໃນສ່ວນຂອງຕະໄຄດອກເນາະ ລາບແທ້ໆ ເຮົາກະຈະໃສ່ແຕ່ໃບຂີ້ຫູດ ແລ້ວກະຫົວຂ່າແບບນີ້ເນາະທຸກຄົນ. ຖ້າວ່າຜູ້ໃດທີ່ວ່າບໍ່ຢາກຊອຍແບບນີ້ຫັ້ນນະ ຖ້າວ່າຈະໃຊ້ເປັນເຄື່ອງບົດ ເຄື່ອງປັ່ນໃຫ້ໝຸ່ນໆເລີຍກະໄດ້ຄືກັນ ໝຸ່ນໆແຫຼກໆກະໄດ້ຄືກັນເນາະ. ແຕ່ວ່າສ່ວນຫຼາຍກະບ້ານເຮົາ ຄັນຄົນບ້ານເຮົາກິນແທ້ກະນິຍົມແບບຊອຍເອົາແບບນີ້ ເພາະວ່າເວລາກິນ ຖ້າວ່າເຮົາໄດ້ຫຍ້ຳແດ່ ມັນກະຈະໄດ້ກິ່ນຫອມຂອງເຄື່ອງສະໝຸນໄພຊີ້ ມັນກະຈະຍິ່ງແຊບເນາະທຸກຄົນເນາະ. ອັນນີ້ກະຈະຊອຍໄປໃຫ້ໝົດເລີຍເນາະ ໃນສ່ວນຂອງຂ່າ ແລ້ວກະໃບຂີ້ຫູດ. ອັນນີ້ກະປະມານນີ້ເນາະ ສ່ວນໃນສ່ວນຂອງຂ່າ ແລ້ວກະໃບຂີ້ຫູດ ເຮົາກະພັກໄວ້ເນາະ. ໃນສ່ວນຂອງເຄື່ອງປະກອບ ອັນນີ້ກະຈະມາເບິ່ງໃນສ່ວນຂອງນ້ຳແກງ ກະຄືເຮົາຈະເອົາເຄື່ອງໃນມາຕົ້ມໄວ້ກ່ອນເນາະ. ແຕ່ວ່າໃນສ່ວນນີ້ກະຈະມີທັງຫົວສີໄຄ ຫຼືວ່າຕະໄຄ ໃບມະກູດ ຂ່າລົງໄປນຳທຸກຄົນ ເພື່ອວ່າຈະຊ່ວຍດັບກິ່ນຄາວໄດ້ເປັນຢ່າງດີເນາະ. ແຕ່ວ່າໃນຂັ້ນຕອນນີ້ຕ້ອງແນະນຳວ່າ ນ້ຳຮ້ອນ ນ້ຳຟົດ ນ້ຳເດືອດແລ້ວ ເຮົາເຖິງຈະໃສ່ໃນສ່ວນທີ່ເປັນຊີ້ນ ຫຼືວ່າເຄື່ອງໃນທີ່ວ່າເຮົາຈະມາຕົ້ມເຮັດແກງຫັ້ນລົງໄປເນາະທຸກຄົນເນາະ ເພື່ອວ່າຈະໄດ້ບໍ່ມີກິ່ນຄາວເວລາທີ່ວ່າເຮົາກິນເນາະ. ອັນ ນີ້ກໍຢ່າລືມໃສ່ເກືອນຳເດີທຸກຄົນ ເວລາທີ່ວ່າເຮົາຕົ້ມໃນສ່ວນຂັ້ນຕອນແລກນີ້ ເກືອກໍຈະຊ່ວຍດັບກິ່ນໄດ້ເປັນຢ່າງດີເລີຍເນາະ. ອັນນີ້ກໍຈະມາ ຫຼັງຈາກທີ່ວ່າເຮົາຕົ້ມໃນສ່ວນຂອງເຄື່ອງໃນໄວ້ແລ້ວຊີ້ ເຮົາກໍພັກມາເຮັດຂອງສ່ວນຂອງເນື້ອຊີ້ນທີ່ວ່າເຮົາຈະມາເຮັດລາບເນາະ ເຊິ່ງເຮົາຈະເອົາມາໝັກລວມກັບເພຍແບບນີ້ເນາະທຸກຄົນເນາະ. ເຊິ່ງວ່າອັນນີ້ກໍຂາດບໍ່ໄດ້ເນາະ ເວລາທີ່ວ່າເຮັດລາບເນື້ອລາບຊີ້ນຊີ້ກໍຕ້ອງມີເພຍ ແຕ່ວ່າທີ່ຈິງຫັ້ນນະ ເພຍຈະບໍ່ໄດ້ມີກິ່ນ ຈະບໍ່ໄດ້ມີລົດຊາດທີ່ວ່າຂົມຂະໜາດນັ້ນເນາະທຸກຄົນເນາະ ກໍຈະຂົມອ່ອນໆ ແຕ່ຖ້າໃຫ້ດີ ຜູ້ໃດມັກຂົມໆແທ້ ໃສ່ບີລົງໄປ ຍິ່ງເພີ່ມຄວາມຂົມ ຍິ່ງແຊບເດ້ທຸກຄົນ. ແຕ່ອັນນີ້ເຮົາບໍ່ມີ ເຮົາກໍໃສ່ເທົ່ານີ້ເນາະ. ເຊິ່ງເຄິ່ງໜຶ່ງທີ່ເຫຼືອເຫັນເມື່ອກີ້ຫັ້ນ ເຮົາຈະຈົ່ງໄວ້ໄປໃສ່ໃນສ່ວນຂອງແກງເນາະທຸກຄົນ. ໃນສ່ວນຂອງເພຍເຮົາກໍຈະໃສ່ແກງຄືກັນເນາະ ເພາະວ່າຈະໄດ້ມີລົດຊາດທີ່ວ່າຂົມໜ້ອຍໜຶ່ງ ແລ້ວກໍຫອມໆເພຍໄປນຳເນາະ. ອັນນີ້ກໍສ່ວນທີ່ວ່າແກງທີ່ເຮົາຕົ້ມໄວ້ກໍຈະຢູ່ປະມານນີ້ເນາະ ເຊິ່ງໃຊ້ເວລາຕົ້ມຢູ່ດົນເຕີບເດ້ທຸກຄົນ ເພາະວ່າຕ້ອງໃຫ້ເຄື່ອງໃນຫັ້ນສຸກເນາະ ສຸກແລ້ວກໍເປື່ອຍ ເພາະວ່າເວລາກິນກໍຈະກິນງ່າຍແລ້ວກໍແຊບ ເພາະວ່າໃນສ່ວນຂອງເຄື່ອງໃນອີກສ່ວນໜຶ່ງ ເຄິ່ງໜຶ່ງ ເຮົາກໍຈະແບ່ງໄປໃສ່ລາບນຳເນາະ. ອັນນີ້ກໍຈະມາເທໃນສ່ວນຂອງເພຍທີ່ວ່າເຮົາຈົ່ງໄວ້ເນາະທຸກຄົນເນາະ ເອົາລົງໄປເຊັ່ນກັນເລີຍ. ອັນນີ້ຫຼັງຈາກທີ່ວ່າຕົ້ມໄປດົນເຕີບໄດ໋ນີ້ທຸກຄົນ ປະມານ 40-50 ນາທີເລີຍນະ ເພາະວ່າຢາກໃຫ້ເຄື່ອງໃນຫັ້ນສຸກເປື່ອຍດີເນາະ. ຫຼັງຈາກນັ້ນເຮົາກໍຈະຕັກໃນສ່ວນທີ່ວ່າເຮົາຈະໃຊ້ປະສົມກັບລາບເນາະ ອອກມາ ເພາະວ່າເຮົາຈະໄດ້ເອົາສ່ວນນັ້ນມາຊອຍ ແລ້ວສ່ວນທີ່ເຫຼືອອີກເຄິ່ງໜຶ່ງກໍຄືອາດຈະເອົາຈົ່ງໄວ້ເປັນຕອນແກງ ເພາະວ່າເຮົາຈະໄດ້ເຮັດທັງແກງແລ້ວກໍທັງລາບກິນຄູ່ກັນໄປນຳເລີຍເນາະ ສຳລັບສອງເມນູນີ້. ໃນສ່ວນນີ້ເຮົາຈະເອົາໄປຊອຍເນາະທຸກຄົນ ໃນສ່ວນທີ່ເຫັນນີ້ກໍຄືຕ້ອງເອົາໄປຊອຍ ເພື່ອວ່າຈະມີທັງຕັບ ທັງ ເອີ້ນວ່າໃດ ຄະນ້າ ແລ້ວກໍ 32 ຫຼືບເນາະ ກໍມີໄສ້ອ່ອນໄປນຳ ທີ່ວ່າເຮົາຈະເອົາມາໃສ່ໃນສ່ວນທີ່ເປັນລາບເນາະ. ທັງຕອນລາບຕອນແກງກໍຄືເຮົາຈະເອົາມາຊອຍຄືກັນເລີຍເດີທຸກຄົນ ທີ່ເຫັນເປັນຕອນໃຫຍ່ໆ ເຮົາຈະຊອຍແບບເຖາະຖາໜ້ອຍໜຶ່ງເນາະ ຈະບໍ່ໄດ້ຕອນນ້ອຍຫຼາຍ. ອັນນີ້ກໍຄືຈະເອົາໄປເຮັດຕອນແກງເນາະ ອັນນີ້ຕ້ອງເອົາໄປຕົ້ມ ລົງໄປຕົ້ມຄືນໃນໝໍ້ ເພື່ອວ່າຈະເຮັດເປັນແກງ ແລ້ວສ່ວນອີກທີ່ເຫຼືອກໍຄືເຮົາເຖິງຈະຊອຍໃນສ່ວນທີ່ເຮົາຈະຜະສົມກັບລາບ. ໃນສ່ວນທີ່ວ່າເຮົາຈະມາຜະສົມກັບລາບ ກໍຄືຈະຕ້ອງຊອຍໃຫ້ເປັນຕອນປະມານນີ້ເນາະທຸກຄົນເນາະ ກໍບໍ່ໜາຫຼາຍ ບໍ່ບາງຫຼາຍ ກໍໃຫ້ເປັນຕອນພໍດີກິນຫັ້ນລະ ເພາະວ່າອັນນີ້ເຮົາເຮັດເອງກິນເອງ ເຮົາມັກແບບໃດເຮົາກໍຈັດໃສ່ແບບນັ້ນໂລດເດ້ທຸກຄົນ. ມັກແບບໃດກໍຄືຈັດແບບນັ້ນເລີຍເນາະ. ອັນນີ້ ແຕ່ວ່າໂດຍການເຮັດແບບນີ້ ພື້ນຖານການເຮັດລາບທົ່ວໄປ ກໍຈະຊອຍປະມານນີ້ເດ້ທຸກຄົນ ບໍ່ໃຫຍ່ບໍ່ນ້ອຍ ແລ້ວກໍບໍ່ໜາບໍ່ບາງພໍປານໃດເນາະ. ໃນສ່ວນຂອງຊີ້ນ ຫຼືວ່າເຄື່ອງໃນທີ່ເຮົາຊອຍໄວ້ ເຮົາກໍຈະກັບເຂົ້າມາຕົ້ມໃນໝໍ້ແບບນີ້ເນາະທຸກຄົນເນາະ ກັບຄືນມາຕົ້ມໃສ່ໃນໝໍ້ ເພາະວ່າອັນນີ້ຈະເປັນໃນສ່ວນຂອງແກງເນາະ. ຫຼັງຈາກນັ້ນກໍຄື ອັນນີ້ໝາກເຜັດກໍຕ້ອງໄດ້ໃສ່ນຳເດີທຸກຄົນ ຖ້າບໍ່ມີໝາກເຜັດດິບກໍອາດຈະໃສ່ເປັນໝາກເຜັດແຫ້ງກໍໄດ້ເນາະ ປຸງລົດເພີ່ມດ້ວຍນ້ຳປາ ແປ້ງນົວ ອີ່ຫຍັງຊີ້ ຊິມເອົາລົດຊາດຕາມທີ່ວ່າເຮົາມັກເລີຍເດີທຸກຄົນເດີ ໃນຂັ້ນຕອນນີ້ເນາະ. ມັກນົວໜ້ອຍນົວຫຼາຍ ຫຼືມັກເຂັ້ມແບບໃດກໍຄືປຸງເອົາລົດຊາດທີ່ເຮົາກິນເລີຍເນາະ. ແລະນີ້ກໍຈະເປັນຜັກກາດຂຽວແບບນີ້ ກໍຈະເອົາລົງມາຕົ້ມໃສ່ເນາະ ເຊິ່ງວ່າຜັກກາດໂຕນີ້ເຮົາຈະບໍ່ໄດ້ຕົ້ມດົນເດ້ທຸກຄົນ ເພາະວ່າຈະອ່ອນເນາະ ອ່ອນຫຼາຍອີ່ຫຼີນະ. ເປັນຜັກກາດຊະນິດໜຶ່ງທີ່ວ່າຢູ່ນີ້ເຂົາເຈົ້າກໍນິຍົມກິນ ແລະຕຸກເອງກໍມັກຊື້ມາເຮັດແກງເນາະ. ນີ້ກໍຈະແຊບ ຕົ້ມໄປໜ້ອຍໜຶ່ງ ພໍໃຫ້ຜັກເຮົາສຸກກໍຖືວ່າໄດ້ໄດ໋ນີ້ທຸກຄົນ. ສ່ວນລົດຊາດກໍປຸງເອົາຕາມມັກຢ່າງທີ່ບອກເລີຍເນາະ. ອັນນີ້ກໍຈະປະມານນີ້ເນາະທຸກຄົນ. ຜັກກາດກໍເຮົາຈະບໍ່ໄດ້ຕົ້ມໃຫ້ເປື່ອຍຫຼາຍເນາະ. ຫຼັງຈາກນັ້ນສຸດທ້າຍເຮົາກໍມາໃສ່ຫອມປ້ອມຫອມບົ່ວ ເພື່ອວ່າເພີ່ມຄວາມຫອມລົງໄປໜ້ອຍໜຶ່ງເນາະ. ອັນນີ້ກໍຖືວ່າປິດເຕົາແລ້ວຍົກອອກ ກໍຖືວ່າລຽບຮ້ອຍແລ້ວໄດ໋. ສຳລັບແກງກໍບໍ່ໄດ້ມີຫຍັງຫຍຸ້ງຍາກເນາະ. ເອີ້ນວ່າແນວໃດ ເຮັດມື້ນີ້ອັນຄາບຄັ້ງດຽວນີ້ກໍຄືໄດ້ທັງລາບທັງແກງກິນຄູ່ກັນໄປພ້ອມກັນເລີຍເນາະທຸກຄົນ. ໃນສ່ວນຂອງແກງກໍຄືລຽບຮ້ອຍ ເຮົາຍົກອອກມາພັກໄວ້ເນາະ. ຫຼັງຈາກນັ້ນກໍຄືຈະໄປເບິ່ງໃນສ່ວນຂອງຕໍ່ໄປກໍຄືການປະສົມລາບ ຫຼືວ່າປຸງລາບຂອງເຮົາເນາະ. ຫຼັງຈາກທີ່ວ່າຊີ້ນເຮົາໝັກກັບນ້ຳເພຍໄວ້ແລ້ວ ເຮົາກໍຈະມາເທລວມກັບຂ່າ ແລ້ວກະໃບຂີ້ຫູດທີ່ວ່າເຮົາຊອຍໄວ້ເນາະທຸກຄົນ. ປຸງລົດຊາດດ້ວຍນ້ຳປາ, ແປ້ງນົວ, ເຂົ້າຂົ້ວ ແລ້ວກະໝາກເຜັດຂົ້ວ, ໝາກເຜັດແຫ້ງທີ່ວ່າເຮົາໄປຂົ້ວແລ້ວເນາະ ເອົາລົງມາປະສົມລວມກັນແບບນີ້ເລີຍເດີທຸກຄົນ. ເທລວມໆກັນແບບນີ້ແລ້ວ ເຮົາກໍຈະມາຄົນ ຫຼືວ່າມາຄຸກເຄົ້າໃຫ້ເຂົ້າກັນດີເນາະ ລະຫວ່າງເຄື່ອງປຸງ ແລ້ວກະຊີ້ນຫຍັງຂອງເຮົາຊີ້. ແຕ່ວ່າສ່ວນຫຼາຍໃນການປຸງນີ້ກໍຄືໃຫ້ ຢ່າງທີ່ຕຸກບອກເລີຍ ໃຫ້ຊິມເອົາລົດຊາດທີ່ວ່າເຮົາມັກເນາະ. ຢ່າງມັກນົວໜ້ອຍນົວຫຼາຍ ຫຼືມັກເຂັ້ມ ລົດຈືດລົດຈາງນີ້ສາມາດປຸງໄດ້ເລີຍ. ແຕ່ວ່າສ່ວນຫຼາຍເວລາຕຸກປຸງອາຫານກໍຈະລົດກາງໆ ນົວໆ ຊີ້ ກໍຖືວ່າພໍດີທຸກຄັ້ງເນາະ. ແລ້ວສ່ວນອັນນີ້ກໍຈະເປັນໃນເຄື່ອງໃນທີ່ວ່າເຮົາຕົ້ມໄວ້ແລ້ວເນາະ ຈະເປັນຕັບ ຫຼືວ່າ 32 ລືບ ຄະນ້າ ອີ່ຫຍັງທີ່ວ່າເຮົາຊອຍໄວ້ແລ້ວ ກໍເອົາລົງມາຄຸກເຄົ້າໃສ່ລວມກັນເລີຍເນາະ ໃນຂັ້ນຕອນນີ້ນະ. ຫຼັງຈາກນັ້ນເຮົາເຖິງຈະໄປ ເອີ້ນວ່າໃດ ເຖິງຈະໄປຂົ້ວ ແລ້ວເຖິງຈະໄປໃສ່ໃນສ່ວນຂອງຜັກຫອມໃນຂັ້ນຕອນສຸດທ້າຍພຸ້ນເນາະທຸກຄົນເນາະ. ແຕ່ວ່າຖ້າຜູ້ໃດທີ່ວ່າບໍ່ກິນ ເອີ້ນວ່າແນວໃດ ຜູ້ໃດທີ່ວ່າມັກກິນລາບດິບຢູ່ແລ້ວ ກໍຄືສາມາດປະສົມຜັກຫອມ ຫຼືວ່າຫອມຊອຍທີ່ວ່າເຮົາຊອຍຕຽມໄວ້ລົງໄປໃນຂັ້ນຕອນນີ້ໄດ້ເລີຍເດ້ທຸກຄົນ. ແຕ່ວ່າຖ້າວ່າຜູ້ໃດທີ່ວ່າບໍ່ກິນດິບ ກິນສຸກ ກໍຕ້ອງໄປລໍໃສ່ໃນຕອນທ້າຍເນາະ. ທີ່ເຫັນເມື່ອກີ້ກໍຄືເປັນນ້ຳປາເນາະທຸກຄົນເນາະ. ອັນນີ້ເຮົາປຸງເພີ່ມໃນສ່ວນຂອງນ້ຳປາລົງໄປນຳ. ຢ່າງທີ່ບອກເລີຍ ມັກຈືດ ມັກເຄັມ ມັກເຂັ້ມແບບໃດນີ້ ສາມາດຊິມເອົາລົດຊາດທີ່ຕົວເອງມັກເລີຍເດີທຸກຄົນ. ອັນນີ້ເຮົາກໍຈະເອົາມາຂົ້ວເນາະ ຕ້ອງຂົ້ວກ່ອນ ເພາະວ່າຢູ່ບ້ານນີ້ເຂົາເຈົ້າບໍ່ກິນລາບດິບກັນເນາະ ກໍເລີຍຕ້ອງເອົາມາຂົ້ວ. ຫຼັງຈາກທີ່ວ່າເຮົາປຸງປະສົມແລ້ວ ຊິມລົດຊາດທີ່ວ່າເຮົາມັກແລ້ວ ເຮົາເຖິງຈະເອົາມາຂົ້ວໃນຕອນທ້າຍແບບນີ້ເນາະ. ແລ້ວສ່ວນຜັກຫອມຊອຍເຮົາກໍຈະໄປໃສ່ ຫຼັງຈາກທີ່ວ່າເຮົາຂົ້ວສຸກແລ້ວເນາະທຸກຄົນເນາະ. ອັນນີ້ກໍເພື່ອວ່າບໍ່ໃຫ້ຜັກຫອມມັນຊ້ຳ ແລ້ວເຮັດໃຫ້ລາບຂອງເຮົາຍັງໜ້າກິນເນາະ. ສຳລັບຂັ້ນຕອນນີ້ຈະເຮັດປະມານນີ້ເດີທຸກຄົນ. ອັນນີ້ກໍຫຼັງຈາກທີ່ວ່າຂົ້ວສຸກແລ້ວ ເຮົາກໍຍົກອອກເລີຍເນາະ. ນີ້ກໍຕ້ອງຄົນໆໃຫ້ເຢັນໜ້ອຍໜຶ່ງເນາະທຸກຄົນ, ກໍບໍ່ເຖິງຂັ້ນວ່າເຢັນຫຼາຍ ອຸ່ນຢູ່ ເພາະວ່າເຮົາກໍຈະໃສ່ຜັກຫອມລົງໄປໃນຂັ້ນຕອນນີ້ແຫຼະເນາະ. ຫອມກໍຢ່າງທີ່ເຫັນໄປ ກໍຈະມີແຄ່ຫອມປ້ອມ ແລ້ວກໍຫອມບົ່ວເນາະທຸກຄົນ, ບໍ່ມີຫອມລາບມື້ນີ້ຫັ້ນນະ. ເພາະວ່າບາງຄັ້ງເວລາການເຮັດອາຫານຢູ່ນີ້ນະ ເຮົາບໍ່ໄດ້ອອກໄປຮ້ານເອເຊຍ ກໍຈະບໍ່ມີໄດ້ຜັກເປັນຜັກເປັນອາຫານຂອງເອເຊຍເຮົາ, ແຕ່ວ່າກໍສ່ວນຫຼາຍກໍຈະຫາເອົາທີ່ວ່າເຮົາຫາໄດ້ໃນຕູ້ເຢັນ ຫຼືວ່າຕາມຕະຫຼາດຂອງມາເກັດຂອງຕ່າງປະເທດຢູ່ນີ້ ທີ່ວ່າເຮົາຫາໄດ້ເນາະ. ອັນນີ້ກໍຖືວ່າລຽບຮ້ອຍ ພ້ອມຕັກເສີບທັງລາບທັງແກງເລີຍເດີທຸກຄົນເດີ. ສຳລັບຄລິບນີ້ກະເບິ່ງຄືຍາກ ແຕ່ກໍບໍ່ມີຫຍັງຫຍຸ້ງຍາກເນາະທຸກຄົນເນາະ. ກໍອາດຈະຫຼາຍຂັ້ນຕອນຊື່ໆ ແຕ່ວ່າເຄື່ອງປະກອບ ເຄື່ອງປຸງກໍບໍ່ໄດ້ມີຫຍັງຫຍຸ້ງຍາກເລີຍເນາະ. ຫວັງວ່າຜູ້ໃດທີ່ຢາກລອງເຮັດກິນ ຫຼືວ່າເຮັດເປັນແລ້ວ ຫຼືຍັງບໍ່ເຄີຍເຮັດ ຢາກລອງເອົາໄປເຮັດກິນເອງຢູ່ບ້ານ ກະຫວັງວ່າເບິ່ງຄລິບນີ້ແລ້ວກະຈະສາມາດເຮັດກິນເອງໄດ້ຢູ່ບ້ານແບບງ່າຍໆເລີຍເນາະທຸກຄົນເນາະ. ທ້າຍນີ້ກໍຕ້ອງຂອບໃຈສຳລັບທຸກການຮັບຊົມ ແລ້ວກະທຸກກຳລັງໃຈ ທຸກຄອມເມັນຫຼາຍໆເນາະ. ແລ້ວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນ.